ແຕ່ລະກຸ່ມເຮັດຕາມຂັ້ນຕອນຫັ້ນເດີ ຢ່າໄປລື່ນໃດ ຢ່າໄປລື່ນຂັ້ນຕອນເດີ. ແມ່ນ ເຂົາວ່າໃຫ້ເອົາແຕ່ 2 ml 2 ml ກະ ນີ້ເດ້ ນີ້ເດ້ ທັງໝົດນີ້ເປັນ 5 ml ນີ້ ແຕ່ວ່າເຂົາໃຫ້ເອົາ 2 ml ເຈົ້າກໍເອົາ 2 ml ນ້ຳເຢັນ ເຂົາໃຫ້ເອົານ້ຳຫຍັງແດ່ ເຂົາໃຫ້ເອົານ້ຳຫຍັງແດ່? ນ້ຳຮ້ອນ ນ້ຳເຢັນ ແລ້ວກໍນ້ຳທຳມະດາບໍ ແມ່ນບໍ່? ມີສາມນ້ຳ. ໃສ່ນ້ຳຮ້ອນ ໃສ່ແລ້ວໄປໃຫ້ກຸ່ມອື່ນແດ່ເດີ ນ້ຳຮ້ອນນະເດີ. ໃສ່ວ່ານ້ຳຮ້ອນນະ ຄັນມັນບໍ່ຮ້ອນກໍໄປຕົ້ມໃໝ່ ຈານບໍ່ໄດ້ຕົ້ມຫຼາຍເດ້. ຈະໄດ້ກຸ່ມນີ້ກັນດາ ພໍເຂົ້າໃຈເຮັດບໍ່? ຮ້ອນ ນ້ຳຮ້ອນ ນ້ຳເຢັນເລີຍ. ຫົວໜ້າກຸ່ມຊິແມ່ນກັນດາເນາະ ສົ່ງຄືເດ້. ຈັ່ງໃດກຸ່ມນີ້ຄືວ່າ ອຸ້ຍ ໄກກັນຫຼາຍກວ່ານັ່ງນີ້ ຄົນລະທິດຄົນລະແຈກັນ ກໍໄດ້ປະສານກັນຢູ່ບໍ່? ບໍ່ໄດ້ເຮັດນີ້ ຢ່າແຕກແຍກແມ່ ເຮັດສາມັກຄີກັນໄດ້ ຄືແຕ່ລະກຸ່ມເຂົາເຈົ້າປຶກສາກັນກໍ ກຸ່ມນີ້ຮູ້ສຶກວ່າມັນໃກ້ໆກັນ ຍ້າຍບ່ອນບໍ່? ຍ້າຍມານັ່ງນີ້ບໍ່? ປະສານກັນເດີ ບໍ່ແມ່ນໃຫ້ນັ່ງໃຜນັ່ງມັນໃດ ເຂົ້າຫາກັນເດີ ກຸ່ມນີ້ນະ. ໂອ້ຍ ໄກກັນໂພດເດ້ ປະສານກັນໄດ້ກຸ່ມໜຶ່ງ. ກຸ່ມນີ້ເຂົາ ໂອ້ ໄປໄກແລ້ວກໍນັ່ງເປັບຊີເນາະ ຊິແລ້ວແລ້ວເດ້. ກຸ່ມນີ້ຄືກັນ ນັ່ງປິກຫຼືປອກກໍ ອັນນັ້ນນັ່ງປອກ ຄົງຄືກັນຫັ້ນເນາະ. ບໍ່ຮູ້ຈຸດຕ່າງຫຍັງເວີຍ. ນ້ຳມັນລົງກິນກໍບໍ່ເປັນຫຍັງເນາະ ນ້ຳດື່ມມາເນາະ. ນ້ຳທຳມະດາ ກຸ່ມອື່ນໄດ້ໃສ່ບໍ່ນ້ຳທຳມະດາ? ໃສ່ບໍ່? ກຸ່ມອື່ນໄດ້ໃສ່ແລ້ວບໍ່ນ້ຳທຳມະດາ? ໄດ້ໃສ່ແລ້ວບອກເດີ. ວິຊາການ ໂອ້ ບໍ່ແມ່ນ ເອົາອາກາດ ອາກາດເຂົ້ານະ ວ່າ ວ່າ ອັນນີ້ລະ ເອົານ້ຳຮ້ອນມາຈຸ່ມ. ເອົານ້ຳຮ້ອນປະມານໃດເດ? ຮ້ອນໄວ້ທີ່ສ່ຳນີ້ ມັນຊິຈຸ່ມໄດ້. ເອົານ້ຳຮ້ອນມາຈຸ່ມນ້ຳເຢັນ. ພວກນ້ອງຖາມຕິຍານີ້ ໂອ້ ການທົດລອງກັບຂໍ້ສາມ ແຕ່ປ່ຽນຈາກຈຸ່ມນ້ຳຮ້ອນມາເປັນຈຸ່ມນ້ຳເຢັນນະ. ແຕ່ກີ້ພວກເຈົ້າຈຸ່ມນ້ຳຮ້ອນແລ້ວກະສີດອອກ ເອົາມາຈຸ່ມນ້ຳເຢັນ. ເອົາໄປຈຸ່ມໃສ່ນ້ຳຮ້ອນນີ້ນະ. ບໍ່ແມ່ນ ບໍ່ແມ່ນເອົາມາສີດ ເອົານ້ຳຮ້ອນມາໃສ່ນ້ຳເຢັນນີ້ ບໍ່ແມ່ນ. ບໍ່ ແບບວ່າປ່ຽນນະ ປ່ຽນຈາກນ້ຳຮ້ອນມາເປັນນ້ຳເຢັນ ຄວາມໝາຍເພິ່ນນັ້ນເດີ. ແລ້ວວ່ານ້ຳຮ້ອນນ້ຳເຢັນຫັ້ນມັນຕ່າງກັນບໍ່ຊີ້ນະ ຄວາມໝາຍໃຫ້ສົມທຽບແຕ່ລະອັນນະ ນ້ຳທຳມະດາ ນ້ຳຮ້ອນ ນ້ຳເຢັນ ມັນຕ່າງກັນແນວໃດ ຫຼືວ່າມັນບໍ່ຕ່າງບໍ່? ບັນທຶກວ່າມັນແມ່ນແນວໃດ ແລ້ວເຮົາກໍຈຶ່ງມາເຮັດຄວາມໝາຍ. ກະດູດ ກະດູດນ້ຳ. ເຮົາດູດນ້ຳຂຶ້ນມາແລ້ວເຮົາກໍວ່າ ຄົນອັນນີ້ມີອາກາດ. ນ້ຳຮ້ອນ ຄັນບໍ່ຮ້ອນແລ້ວມາຕົ້ມ ຕົ້ມເດີ. ບໍ່ໄດ້ໃສ່ແລ້ວມາຕົ້ມເດີ ນ້ຳຮ້ອນນະ ໃສ່ແລ້ວກໍມາຕົ້ມໄວ້. ຄັນໂມງນີ້ເຮົາບໍ່ທັນລາຍງານກໍໄປໂມງໜ້າກໍໄດ້ ຂໍແຕ່ໃຫ້ນັກຮຽນໄດ້ຂໍ້ມູນນະ ຂໍ້ມູນເຮົາຈະມາເວົ້ານະ. ແຕ່ວ່າຂໍ້ມູນໄດ້ມາຈາກໃສ? ກໍໄດ້ມາຈາກເຮົາທົດລອງກ່ອນ ທົດລອງຄືພວກນ້ອງທົດລອງແຕ່ລະກຸ່ມນີ້ແຫຼະ. ຮອດສອງ ຄ່ອຍໆ ເອົາໄກ່ຕິ ເອົາແລ້ວ ເອົາແລ້ວ ໄດ້ແລ້ວ ໄດ້ໜຶ່ງ ຂຶ້ນໄວ້ໜຶ່ງ. ໃສ່ຕໍ່ໄປເລີຍ. ໃສ່ຕໍ່. ເອົານ້ຳຮ້ອນໃສ່. ບໍ່ແມ່ນ ໃຫ້ຄົນລະອັນກັນໃດ໋ ນ້ຳຮ້ອນນ້ຳເຢັນຄົນລະເທື່ອກັນ. ນ້ຳຮ້ອນນ້ຳເຢັນຄົນລະເທື່ອກັນເດີ ບໍ່ແມ່ນວ່າເຮັດປົນກັນໄດ໋. ວ່າຢາກຮູ້ວ່າຄວາມແຕກຕ່າງລະຫວ່າງນ້ຳຮ້ອນນ້ຳເຢັນເປັນແນວໃດຫັ້ນນະ. ແລ້ວກະໂຕນີ້ ໂຕນີ້ເຮົາກະອັນນັ້ນໄປນຳຊະເນາະ. ຢ່າໄປຮອກໃສ່ອັນນັ້ນເລີຍ ຮອກໃສ່ລຸ່ມພີ້ເດີ ຢ່າໄປຫັນໝໍ້ໃດ. ຕື່ມໄດ້ ໂອເຄ ໄດ້ແລ້ວ. ຈາກນັ້ນເອົາແກ້ວ ນັກຮຽນເບິ່ງອັນນີ້ເດີ ເພາະວ່າໂຕນີ້ໄດ້ເຮັດໄປນຳ ອັນນີ້ເຮັດລວມເດີ ໂຕນີ້ນະເດີ ເຮັດລວມນະ. ນັກຮຽນສັງເກດເບິ່ງວ່າຕອນນີ້ໄຟນີ້ມອດບໍ່? ບໍ່ມອດ ຫຼືວ່າມັນລຸກໄປຢູ່ປົກກະຕິແລ້ວ ບັດນັ້ນເຈົ້າເອົາແກ້ວງວມ ແກ້ວງວມ ວິດບໍ່? ຫຶ ວິດບໍ່? ເບິ່ງກັນເດີ ຕໍ່ໄປມັນຈະຮອດ ມັນຈະມອດເນາະ. ແລ້ວນັກຮຽນກໍບັນທຶກໄປເດີ ວ່າມັນເປັນແນວໃດ ມັນເປັນຫຍັງ ເປັນແນວນັ້ນ ເປັນຫຍັງໄປນະ. ໄດ້ບໍ່? ແຕ່ລະຄົນຫັນເຫັນບໍ່? ແລ້ວບັນທຶກໄປນຳເດີ ໂຕນັ້ນເດີ ເພາະວ່າໂຕນີ້ກໍເປັນກິດຈະກຳໜຶ່ງເນາະ ໂຕນີ້ເນາະ ແລ້ວໂຕນັ້ນຕ່າງຫາກ. ຈະໄດ້ແອມ ກຸ່ມນີ້ ກຸ່ມຫ້ານີ້ ກຸ່ມຫ້ານີ້ມີແຕ່ຜູ້ເກັ່ງຢູ່ນຳກັນນະ. ແອມໂຟນດຽວນີ້ ໂອ້ ຮຽນໄດ້ຢູ່ເນາະ ຊາວິຊາອາຈານນີ້ເຂົ້າໃຈຢູ່ ເອົາແອມນີ້ ກໍບໍ່ຮູ້ວິຊາອື່ນນີ້ຊິເປັນແນວໃດ. ທ່ານເບິ່ງ ທ່ານຢູ່ຕິ ອັນຫວ່າງກີ້ນີ້ນະ ບໍ່ເລື່ອງນັ້ນ ຫຼືວ່າເຮັດໃໝ່ບໍ່? ກຸ່ມໜຶ່ງເປັນຈັ່ງໃດ? ກຸ່ມໜຶ່ງ ຮະ ຄືວ່າໜ້າເສົ້າໜ້າບູດຫຼາຍກວ່າຜູ້ໃດກໍໄດ້ ເປັນໄດ້ສົມປາດຖະໜາ ຄືວ່າຊີຣຽສຫຼາຍກວ່າມື້ນີ້. ກຸ່ມສອງ ກຸ່ມສອງພຸ້ນເນາະ ເປັນຈັ່ງໃດກຸ່ມສອງ? ຈັ່ງໃດນາງປິກ? ຄືຊິໄດ້ຢູ່ເນາະ ກຸ່ມນີ້ເນາະ. ໄດ້ມົວ. ໂອ້ຍ ບໍ່ຢາກໃຫ້ນັ້ນ ຢ້ານມັນຈູດໃສ່ກັນນະ. ຢ່າເຮັດຫຼິ້ນ. ອັດໄວ້ຊະ ຂອງແຫຼມຄົມບໍ່ຢາກໃຫ້ຫຼິ້ນ. ມັນມີອາຍຄືເລັກນ້ອຍ ກຸ່ມສາມເປັນຈັ່ງໃດ? ມີອາຍຄືເລັກນ້ອຍ. ກຸ່ມນີ້ຜູ້ຍິງຫຼາຍນະ. ຄັນເຮົາບໍ່ເວົ້າມັນກໍຄືມີ ເຮົາຄິດເຫັນຂຶ້ນອີກ. ເອົາ ມັນບໍ່ຮ້ອນ ມັນອຸ່ນໆນັ້ນແຫຼະ. ແມ່ ອາຍຕິດຫຼອດເລັກນ້ອຍ. ຄັນເວົ້າຄືກູເວົ້າຜິດໝົດທຸກບ່ອນເລີຍ. ປຶກສາຫາລືກັນເດີ ເອົາໃສ່ຕົວໃດໄປໄດ້. ກຸ່ມສີ່ເປັນຈັ່ງໃດ? ຜູ້ແປງຫົວໜ້າກຸ່ມນີ້ ຜູ້ຍິງຜູ້ດຽວ ຜູ້ຊາຍອ້ອມລຶກໆເນາະ. ແບ່ງບໍ່ອັນນັ້ນຫຍັງ ເພາະວ່າບໍ່ມາຊື່ໆຕິ ກຸ່ມເຈົ້ານະ ຜູ້ຍິງ. ມີສອງຄົນຫັ້ນ ລືມຈັບຢູ່ນີ້ມາໃສ່ຜູ້ໜຶ່ງເນາະ. ແຕ່ຜູ້ດຽວກໍໄດ້ຢູ່ເນາະ ບໍ່ເປັນຫຍັງ. ກຸ່ມນີ້ເປັນຈັ່ງໃດກັນດາ ຫົວໜ້າກຸ່ມ? ເອົານ້ຳເຢັນແລ້ວໄປຈຸ່ມໃສ່ນ້ຳຮ້ອນແລ້ວລະ ບໍ່ຫາດູດນີ້ອາຈານ. ບໍ່ແມ່ນ ໃຫ້ຄົນລະອັນກັນ. ກະດາດ. ເອົານ້ຳຮ້ອນອອກກ່ອນ. ຢາກສົມທຽບວ່າ ນ້ຳທຳມະດາເປັນແນວໃດເນາະ ນ້ຳອຸ່ນເປັນແນວໃດ ນ້ຳເຢັນເປັນແນວໃດນະ. ຟັງ ໂມງໜ້າ ໂມງໜ້າໃຫ້ມາລາຍງານເດີ ຢ່າລືມເດ້. ໂອ້ ເກືອບບໍ່ມອດຕົວນີ້. ຊີມເດີ. ເອີ ນີ້ເລີຍ ກົດ. ເອີ ປາ.